ເອົ້າ ສະບາຍດີ ສະຫວັດດີທຸກຄົນ. ຕອນນີ້ກະຂຶ້ນພູທຸກຄົນເອີຍ ກຳລັງຂຶ້ນເນາະ ຂຶ້ນມາ ກຳລັງຂຶ້ນມາຮອດເທິງ ແຕ່ບໍ່ທັນຮອດພຸ້ນດອກທຸກຄົນ ກຳລັງຂຶ້ນມານີ້ແຫຼະ. ທີມງານເຮົາກະຂຶ້ນໄປເທິງແລ້ວເນາະ ຍັງແຕ່ເຮົານີ້ແຫຼະ ຍ່າງນຳຫຼັງໝູ່ທຸກຄົນ ບໍ່ໄຫວ ເມື່ອຍ ເຊົາເມື່ອຍ. ມາຢູ່ຫ້າຄົນທຸກຄົນນະ. ໄປ ໂອ້ ພໍດີຊ່ວງແດດໆ ທຸກຄົນເອີຍ 3-4 ໂມງນະ ແດດຍັງແຮງຢູ່. ໄປເນາະທຸກຄົນ ດຽວຂຶ້ນໄປເທິງກ່ອນເນາະ ດຽວທີມງານເຮົາໄປກ່ອນເລີຍ. ເອົາເນາະທຸກຄົນ ຕອນນີ້ກະຂຶ້ນມາຮອດແລ້ວເນາະ ມີແຕ່ວ່າຊິຖ້າມັນມືດທຸກຄົນ ຊິໄປຫາລັດ ເພາະວ່າຊິໄປນັ່ງນີ້ມັນຢ້ານມັນຄ່ຳແລ້ວເນາະ ມີແຕ່ເຮົາຊິໄປນີ້ແຫຼະເລາະ ຖ້າມັນມືດກ່ອນທຸກຄົນເອີຍ ຈັ່ງຊິໄປຫາໄຕ່ຕານະ ເພາະວ່າທີມງານເຮົາກະແຍກຍ້າຍກັນໄປແລ້ວເນາະ. ຫຼັງຈາກເຮົາແຍກກັນກັບທີມງານຫວ່າງແລງເນາະ ເຮົາກະມາຄົນດຽວທຸກຄົນ ເພາະວ່າທີມງານຍັງມານຳຫຼັງນະ ເຮົາຍ່າງມາກ່ອນ ເພາະວ່າອີກສອງຄົນນັ້ນຈັກໄປທາງໃດເນາະທຸກຄົນ. ເຮົາມາສາມຄົນ ແຕ່ວ່າເຮົາມັນຂຶ້ນມາກ່ອນເນາະ. ມີແຕ່ວ່າຊິໄປພໍ້ກັນຢູ່ທັບທຸກຄົນເອີຍ. ຫວ່າງແລງນີ້ ຫຼັງຈາກເຮົາແຍກມາຈາກທີມງານເນາະ ພໍ້ທຸກຄົນ ບັກເວີສອງໂຕ ແຕ່ວ່າເປັນລູກມັນນະ ປະມານ 4-5 ໂລນີ້ທຸກຄົນ ທັບ ແຕ່ວ່າບໍ່ຖືກເນາະ. ເຮົາກໍເລີຍເລາະມາເລີຍນະ ຊິນັ້ນ ເລາະເມືອທັບນະທຸກຄົນ. ມີແຕ່ວ່າຊິມາພໍ້ກັບທີມງານຢູ່ພຸ້ນແຫຼະ ຈັກທີມງານຈັກຊິໄປທາງໃດເນາະ. ມີແຕ່ວ່າຊິໄປພຸ້ນແຫຼະ ທີ່ພັກພຸ້ນແຫຼະ. ຕອນນີ້ກໍເປັນເວລາປະມານທ່ຽງຄືນແລ້ວທຸກຄົນ ຊິທ່ຽງຄືນແລ້ວ. ດຽວຊິນັ່ງຖ້າທີມງານ ບາງເທື່ອໜ້າຖ້າທີມງານກ່ອນ ເພາະວ່າທີມງານຍັງມານຳຫຼັງສອງຄົນ ເພາະວ່າທີມງານເຮົາມາຫ້າຄົນນະ. ເທື່ອເຮົາກໍຊິຍ່າງກ່ອນນະ ເພາະວ່າຄັນຖ້າດົນບໍ່ເຫັນກໍເຮົາຊິຍ່າງກ່ອນທຸກຄົນ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຫຼັງຈາກມື້ຄືນນີ້ເຮົາອອກໄປໄຕ່ຕາເນາະທຸກຄົນ ພໍດີໄປພໍ້ທີມງານເຮົາມານະ ເພາະວ່າທີມງານເຮົາກໍຍ່າງມາທາງນະທຸກຄົນເອີຍ ເຮົາກໍເລີຍບໍ່ໄດ້ໄປນະ ພໍດີມານຳປ້ອມເພິ່ນເລີຍເນາະ. ຕອນນີ້ເຮົາກໍມາຫາເລາະເນາະ ເລາະເບິ່ງກະຮອກກະແຕເນາະທຸກຄົນ. ຢານີ້ກໍພໍ້ທຸກຄົນ ແຕ່ວ່າມັນເຂົ້າໃກ້ບໍ່ໄດ້ນະ ມັນໄປ ແລ້ວກໍຈັກໄດ້ຍິນອີ່ຫຍັງເນາະ ຫຍ້ຳໝາກໄມ້ປົກໆ ເຮົາຄິດວ່າໝາກເວີນະ ແຕ່ພັງດົນໄປກໍມິດໄປບໍ່ເຫັນ. ຕອນນີ້ກໍທີມງານກໍກຳລັງມາເນາະ ຢູ່ທັບພຸ້ນແຫຼະ ເຮົາກໍຊິເລາະເມືອທັບພຸ້ນແຫຼະທຸກຄົນເອີຍ. ແຕ່ວ່າຕອນແລງເນາະ ຊິໄປຫານັ່ງກົກໝາກໄມ້ເນາະ. ເພາະວ່າຄືນທີມງານເຮົາກະເລາະກະບໍ່ພໍ້ຫຍັງເນາະ ເຮົາກະເລີຍບໍ່ໄດ້ລົງໄປນະມື້ຄືນນີ້ ກະເລີຍພໍ້ເພິ່ນແລ້ວກະມານຳເພິ່ນເລີຍເນາະ ເພາະວ່າທາງເຮົາຊິໄປເພິ່ນກາຍມາແລ້ວ ເພິ່ນວ່າບໍ່ພໍ້ຫຍັງ ເຮົາກະບໍ່ໄດ້ໄປນະທຸກຄົນ. ເອົ້າ ພຸ້ນແຫຼະ ຟັງເບິ່ງມື້ແລງພຸ້ນແຫຼະເນາະ ຕອນແລງທຸກຄົນ ຊິໄປຫານັ່ງກົກໝາກໄມ້ເນາະ ຊິແຍກກັນໄປກັບທີມງານນະ. ຕອນນີ້ເຮົາກະແຍກມາຈາກທີມງານແລ້ວເນາະທຸກຄົນ. ທີມງານເຮົາກະຂຶ້ນໄປເທິງເນາະ ເພາະວ່າທີມງານຄົນໜຶ່ງກະຢູ່ລຸ່ມທຸກຄົນເອີຍ. ຫຼັງຈາກເຮົາມາແຕ່ຖ້ຳເນາະ ແຍກກັນມາແຕ່ຖ້ຳພຸ້ນແຫຼະທຸກຄົນ ມາຊິນັ່ງຕົ້ນໝາກໄມ້ທຸກຄົນເອີຍ ເພາະວ່າເຫັນມັນດຸດຫຼາຍນະ ໝາກແຕະນະທຸກຄົນ. ເຮົາກໍເລີຍແຍກກັນກັບທີມງານ ເຮົາຊິນັ່ງຢູ່ນີ້ເນາະທຸກຄົນເອີຍ ເພາະວ່າເບິ່ງເລາະຂຶ້ນມາແຕ່ລຸ່ມເນາະ ມັນກະເຫັນບ່ອນມັນດຸດນະ ແຕ່ວ່າຢູ່ນີ້ມັນດຸດຫຼາຍທຸກຄົນ ເພາະວ່າມີໝາກໄມ້ນະ. ນີ້ທຸກຄົນ ໝາກແຕະນະ ນີ້ ມາຈາກເມື່ອຄືນນີ້ທຸກຄົນເອີຍ. ເຮົາພຸ້ນແຫຼະ ເຮົາຍ່າງມາກໍປະມານ 6-7 ຫຼັກທຸກຄົນ ຂຶ້ນມາຕັ້ງແຕ່ບ່າຍໂມງນະ ຕອນນີ້ກໍປະມານ 3 ໂມງນະ 3 ໂມງແລງ. ແຖວນີ້ມັນດຸດເບິດທຸກຄົນເອີຍ. ໂອ້ ນີ້ຕົ້ນໝາກແຕະ ທີມງານເຮົາກໍໄປທາງນະທຸກຄົນ ມີແຕ່ວ່າເຮົາກໍຊິຜູກອູ່ຢູ່ນີ້ເນາະ ຊິຂຶ້ນຜູກອູ່ຢູ່ນີ້ທຸກຄົນ. ແລະ ປະມານ 3 ທຸ່ມ 4 ທຸ່ມພຸ້ນແຫຼະທຸກຄົນ ເຮົາຊິໄດ້ລົງ. ແຕ່ວ່າຖ້າຟັງເບິ່ງທີມງານເຮົາລົງມານະ ທີມງານເຮົາຊິມາສູ້ເອົາເລີຍ ລົງໄປເລີຍ. ເປັນຈັ່ງໃດກໍມາລຸ້ນນຳກັນທຸກຄົນ. ເພາະວ່າເມື່ອຄືນນີ້ກໍວ່າຊິອອກໄປໄຕ່ຕາຄົນດຽວເນາະ ພໍດີອອກໄປເມື່ອຄືນ ອອກໄປພໍດີພໍ້ທີມງານເຮົາ ພໍດີລົງມາຄືນ ເພາະວ່າທີມງານເຮົາເລາະມາແຫຼະ ເຮົາກໍເລີຍບໍ່ໄດ້ໄປເມື່ອຄືນ ມັນເລີຍລົງມາທັບຄືນນະ. ເອົາ ທຸກຄົນ ດຽວເຮົາຂຶ້ນຜູກອູ່ກ່ອນ ເພາະວ່ານີ້ມັນກໍໃກ້ຊິ 4 ໂມງແລ້ວ 3 ໂມງປາຍທຸກຄົນ. ຕອນນີ້ເຮົາກໍໄດ້ຂຶ້ນມາຢູ່ເທິງແລ້ວເນາະ, ເຮົາກໍຜູກອູແລ້ວ ເຮົາກໍຂຶ້ນມາເນາະ. ມີແຕ່ເຮົາກໍຊິນັ່ງຕັກຢູ່ນີ້ທຸກຄົນ ແລະ ປະມານ ຄືເຮົາເວົ້າພຸ້ນແຫຼະ ປະມານ 3-4 ທຸ່ມພຸ້ນແຫຼະ ກໍຊິໄດ້ລົງມາ ຖ້າທີມງານເຮົາມາເລີຍເນາະ. ກໍສູງເຕີບທຸກຄົນ ປະມານ 8 ກວ່າແມັດນະ. ຕອນນີ້ກໍ 4 ໂມງແລງທຸກຄົນ. ນີ້ແຫຼະທຸກຄົນ ດຽວເຮົາຊິນັ່ງກ່ອນເນາະ. ແຕ່ເຮົາຊິປິ່ນໜ້າໄປທາງນີ້ເນາະທຸກຄົນ ເພາະວ່າທາງນີ້ມັນເປັນປ່າໃຫຍ່ເນາະ, ບາງເທື່ອມັນຊິອອກມາທາງນີ້ນະ ມັນກໍຊິອອກມາກິນນີ້ແຫຼະ ແຖວນີ້ແຫຼະ. ທາງນີ້ເຮົາກໍຊິຟັງເບິ່ງລະຫັດຄືກັນທຸກຄົນ, ບໍ່ຮູ້ວ່າມັນຊິມາທາງໃດນະ, ແຕ່ເຮົາຊິຟັງເບິ່ງລະຫັດມັນຍ່າງມານະ. ເຮົາກໍຊິນັ່ງປິ່ນໜ້າໄປທາງນີ້ເນາະ ນີ້ແຫຼະ.